ສະບາຍດີທຸກຄົນ, ມື້ນີ້ປ້າເລນຸດຊິມາລອງກາມະເຂືອສົ້ມສີມ່ວງ ສີດຳ, ອັນນີ້ສີດຳ ອັນນີ້ຂຽວ ອັນນີ້ນະເນາະ. ແລ້ວກໍອັນນີ້ຫັ້ນກໍເປັນສີດຳຄືກັນ ແຕ່ວ່າມັນຈະມີກ້ານສີຂຽວ, ໂຕເມື່ອກີ້ຫັ້ນຈະມີກ້ານສີດຳໝົດ, ໂຕນີ້ນະມີກ້ານສີດຳໝົດ, ອັນນີ້ຫັ້ນສີດຳແຕ່ກ້ານຂຽວ. ຊິມາລອງປູກເບິ່ງເນາະ. ອັນນີ້ຫັ້ນແມ່ນໂຕເຊີຣີສີເຫຼືອງ ໂຕນີ້ນະເນາະ. ສັ່ງຂອງຈີນມາ ລອງເບິ່ງດູວ່າມັນຊິເກີດຈັ່ງໃດເນາະ, ມັນຊິອອກບໍ່ຫັ້ນນະ. ລອງມາເພາະກ້າເບິ່ງເນາະ. ມາເບິ່ງອັນອຸປະກອນຂອງເຮົາກໍມີຕາມດັ່ງນີ້ເນາະ, ມາເບິ່ງ. ອັນນີ້ແມ່ນອັນກອກຂະໜົມເຂົາເຈົ້າເອົາຖິ້ມເນາະ, ແຕ່ເຮົາເກັບມາມີສີ່ຊ່ອງ ລອງເບິ່ງ. ແລ້ວກໍອັນນີ້ແມ່ນໝາກກ້ວຍ, ໝາກກ້ວຍສຸກ ສຸກໆຫຼາຍໆເນາະ. ເຮົາກໍມີເມັດພັນນີ້, ເມັດພັນນີ້ກໍມີເມັດພັນເຊີຣີສີເຫຼືອງ ແລ້ວກໍເມັດພັນສີດຳ. ສີດຳ, ດຳທັງກ້ານ, ດຳທັງແກ່ນເນາະ. ແລ້ວກໍມີອັນນີ້ສີດຳ, ດຳຂຽວ, ດຳກ້ານຂຽວ, ອັນນີ້ເອົາມາລອງເບິ່ງເນາະ. ແລ້ວກໍມີຂຽວ, ຕົ້ນຂຽວ. ລອງເບິ່ງເດີວ່າຈະເກີດຈັ່ງໃດເນາະ. ແລ້ວກໍມີດິນ, ອັນນີ້ມີດິນ, ດິນທີ່ເຮົາເອົາກອງຂີ້ດິນຈາກ, ເຮົາເອົາຈາກກອງຂີ້ດິນ ຂີ້ເຫຍື້ອມາເນາະ, ແລ້ວກໍປະສົມກັບອັນປຸ໋ຍຂີ້ກະເດືອນ, ລອງເບິ່ງວ່າມັນຊິເກີດຈາກນັ້ນ. ແລ້ວກໍມີອັນນີ້ເອົາໄວ້ສີດຝົນເນາະ. ມາເບິ່ງເນາະວ່າວິທີຂັ້ນຕອນມັນເຮັດຈັ່ງໃດ. ເຮົາເອົານີ້ມາເນາະ, ຢູ່ໃນນີ້ມັນມີສາມອັນ. ຖ້າແກ່ນຫຼາຍເຮົາກໍຊິເຮັດທັງສາມອັນນີ້ແຫຼະເນາະ, ແຕ່ວ່າເບິ່ງ ກວດກາເບິ່ງແກ່ນມັນກ່ອນ ໜ້ອຍຫຼາຍປານໃດເນາະ. ເຮົາມາເອົາອັນໝາກກ້ວຍນີ້ຮອງກົ້ນມັນກ່ອນ. ຮອງກົ້ນ. ລອງໄປຫຼາຍອັນຫຼາຍແນວຫັ້ນແຫຼະ, ຄົນມັກປູກເດ້ ຊ່າງເຮັດຈະໄດ້. ແລ້ວກໍເອົາດິນໃສ່. ມາເບິ່ງວ່າແກ່ນອັນນີ້ມັນມີຫຼາຍບໍ່. ປະມານ 40-50 ເມັດເນາະ, ໜ້ອຍໆຫຼາຍໄດ໋, ມີຫຼາຍເຕີບໄດ໋ນີ້. ອັນນີ້ແມ່ນ ເລີກວຽກມາແລ້ວກໍມາລຸຍສວນຕໍ່, ຕື່ນເຊົ້າມາກໍລຸຍສວນ. ຊອງນັ້ນໄດ້ສອງລັອກເນາະ. ເຮົາຊິມາເອົາຂິ້ວໃສ່ອີກສອງລັອກເບິ່ງ. ຫຼັງຈາກນັ້ນເຮົາກໍເອົາດິນມາໂຮຍໆ ກົບນ້ຳເນາະ ເພື່ອມັນກະເດັນ. ຫຼັງຈາກນັ້ນເຮົາກໍເອົາມາພົ່ນ. ພົ່ນຈົນຊຸ່ມແລ້ວ ເຮົາກໍຊິເອົາໄວ້ຮົ່ມຈັກຄືນໜຶ່ງເນາະ. ລອງເບິ່ງ ເຮົາມາຕິດຕາມເບິ່ງຄລິບຕໍ່ໄປເນາະ. ພໍເທົ່ານີ້ກ່ອນເນາະ. ຂອບໃຈຫຼາຍໆ.